ພາກສ່ວນຕ່າງໆຂອງຮ່າງກາຍຫອຍ ພາສາອັງກິດເອີ້ນວ່າແນວໃດ? So, today's video we are going to learn about parts of a snail or anatomy of a snail ເນາະ. ສະນັ້ນ ເຮົາຊິມາເລີ່ມຈາກຂວາໄປຫາຊ້າຍເລີຍເນາະ, ຈາກຂວາໄປຫາຊ້າຍເລີຍ. ພາກສ່ວນທຳອິດແມ່ນພາກສ່ວນຫົວ. ທຸກໆອະໄວຍະວະທີ່ປະກອບຢູ່ຫົວ ເຮົາຈະເອີ້ນລວມກັນວ່າຫົວເນາະ. ຫົວເວົ້າວ່າ head, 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 head. ພາກສ່ວນຕໍ່ໄປແມ່ນຕາ. ມີໃຜຮູ້ບໍ່ວ່າຕາຫອຍຢູ່ໃສ? ຕາຫອຍຢູ່ບ່ອນນີ້ເດີ, ຕາຫອຍແມ່ນຢູ່ບ່ອນນີ້ເດີ. ມີສອງເບື້ອງແມ່ນບໍ່? ຕາມີສອງເບື້ອງ ຊ້າຍຂວາ ເອີ້ນວ່າ eyes, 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 eyes. ພາກສ່ວນຕໍ່ໄປ, ພາກສ່ວນຕໍ່ໄປແມ່ນກ້ານຕາເນາະ. ກ້ານຕາຢູ່ໃສ? ກ້ານຕາ, ກ້ານຕາຢູ່ນີ້ເດີ. ນີ້ແມ່ນກ້ານຕາເນາະ. ຫອຍມີກ້ານຕາເດີ. ໂອເຄ, ກ້ານຕາ, ນີ້ກໍແມ່ນກ້ານຕາເນາະ. ກ້ານຕາມີສອງເບື້ອງ ຊ້າຍຂວາ. ກ້ານຕາມີສອງເບື້ອງ ຊ້າຍຂວາ ເອີ້ນວ່າ eye stalks, eye stalks, eye stalks, eye stalks ເນາະ, ແມ່ນກ້ານຕາ. ພາກສ່ວນຕໍ່ໄປແມ່ນໜວດເນາະ. ມີໃຜຮູ້ບໍ່ວ່າໜວດຢູ່ໃສ? ໜວດຢູ່ນີ້ເດີ. ໜວດ, ໜວດມີຊ້າຍຂວາເນາະ. ໜວດມີຊ້າຍຂວາ ເອີ້ນວ່າ tentacles, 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 tentacles. ພາກສ່ວນຕໍ່ໄປແມ່ນ, ພາກສ່ວນຕໍ່ໄປແມ່ນປາກເນາະ. ປາກຢູ່ບໍລິເວນນີ້ເດີ ເອີ້ນວ່າ mouth, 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 mouth. ພາກສ່ວນຕໍ່ໄປແມ່ນກະດອງຫອຍເນາະ, ກະດອງ. ພາກສ່ວນຕໍ່ໄປແມ່ນກະດອງ ເອີ້ນວ່າ shell, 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 shell. ພາກສ່ວນຕໍ່ໄປແມ່ນກົ້ນຫອຍ. ນີ້ແມ່ນກົ້ນຫອຍເດີ, ແມ່ນພາກສ່ວນທີ່ແຫຼມສຸດຢູ່ກະດອງຫອຍ, ເຮົາເອີ້ນວ່າກົ້ນຫອຍ. ພາສາອັງກິດເວົ້າວ່າ apex, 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 apex. ພາກສ່ວນຕໍ່ໄປແມ່ນຕີນຫອຍເນາະ, ຕີນຫອຍແມ່ນນີ້ເດີ, ເຮົາເອີ້ນວ່າຕີນຫອຍເນາະ. ເປັນພາກສ່ວນທີ່ເພິ່ນໃຊ້ເລື່ອຍໄປເນາະ, ໃຊ້ເລື່ອຍໄປ ຫຼືວ່າໃຊ້ໄຕ່ໄປ, ແມ່ນເຮົາຈະເອີ້ນ ພາສາອັງກິດເອີ້ນວ່າ foot, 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 foot.